ໃນບົດຮຽນພາສາອັງກິດຫ້ອງ ມ.2 ໃນອາທິດນີ້ເນາະ ອາທິດທີ 2 ນີ້ ບົດຮຽນເຮົາຈະຮຽນຮອດ Unit 3 ແລ້ວກະເຂົ້າ Lesson 1 ຂອງ Unit 3 ເນາະ ຫົວຂໍ້ແມ່ນ What she doing ຕົວນີ້ຢູ່ໃນໜ້າທີ 27 ນີ້ເນາະ. ໃນນີ້ອາຈານຈະໃຫ້ນັກຮຽນຈົດເອົາ ອັນທີໜຶ່ງແມ່ນຂໍ້ໜຶ່ງເນາະ ກ່ຽວກັບຄຳສັບ ຈົດເອົາມາເລີຍຄຳສັບເດີ. ຂໍ້ທີ 2 ນີ້ກະ listen and practice ຕົວນີ້ກໍຈະໃຫ້ຈົດເອົາໝົດເລີຍ. ຕົວນີ້ຈະເປັນບົດສົນທະນາເນາະ ຢູ່ໃນນີ້ ມາເບິ່ງນຳກັນ ຢູ່ໃນ Unit 3 Lesson 1 ນີ້ ຂໍ້ທີໜຶ່ງນີ້ ຄຳສັບນີ້ ພາກັນແປເອົາໝົດເນາະ ຈົດເອົາມາເລີຍ ຈົດແລ້ວກໍແປ ແລ້ວກໍໄປຮຽນອ່ານ ຖ້າອາຈານໄປ ອາຈານຈະເສັງໃຫ້. ສ່ວນຂໍ້ທີສອງ ເປັນບົດເລື່ອງ ເປັນບົດສົນທະນາເນາະ ລະຫວ່າງຊູມາລີກັບໝູ່ຂອງລາວເນາະ ໃຫ້ແຕ່ລະຄົນຈົດ ຕົວນີ້ກະ ຊູມາລີນີ້ ຜູ້ນີ້ອາດຈະເປັນ A ແລະ ຜູ້ນີ້ເປັນ B A B A B ເນາະ ມັນຈະມີສີ່ອັນແຖວເນາະ A B A B ໃຫ້ແຕ່ລະຄົນຈົດຂໍ້ທີສອງນີ້ກະເນາະ. ສ່ວນຂໍ້ຕໍ່ໄປ ຂໍ້ທີສາມນີ້ບໍ່ຕ້ອງຈົດເອົາເນາະ. ຂໍ້ຕໍ່ໄປແມ່ນເປັນຂໍ້ທີສີ່ ຂໍ້ທີສີ່ແມ່ນ shade and write ຕົວນີ້ຈະໃຫ້ແຕ່ລະຄົນສັງເກດເບິ່ງຮູບເນາະ ຮູບຕໍ່ໄປນີ້ມັນຈະມີຮູບທີໜຶ່ງ ຮູບທີສອງ ຮູບທີສາມ ຈົນຮອດຮູບທີແປດເນາະ. ຢູ່ໃນຮູບທີໜຶ່ງຫາຮູບທີແປດນີ້ແມ່ນໃຫ້ແຕ່ລະຄົນລອງຂຽນເປັນປະໂຫຍກອອກມາເນາະ ຄືຕົວຢ່າງວ່າ ຮູບທີໜຶ່ງເນາະ ເຮົາສັງເກດວ່າເປັນຮູບຫຍັງນີ້ ຍົກຕົວຢ່າງວ່າຊູມາລີແມ່ນບໍ່ ຜູ້ນີ້ເນາະ ລາວກຳລັງໄປໂຮງຮຽນແມ່ນບໍ່ ລາວໄປໂຮງຮຽນ ລາວກຳລັງໄປໂຮງຮຽນນີ້ ຕົວຢ່າງນີ້ເພິ່ນວ່າ ຊູມາລີ ຊູມາລີ walking to school ເນາະ ຊູມາລີກຳລັງໄປໂຮງຮຽນ ຄວາມໝາຍຂອງມັນ. ສ່ວນຮູບທີສອງ ຮູບທີສອງນີ້ ລາວກຳລັງເຮັດຫຍັງນີ້ເນາະ ຜູ້ຊາຍຄົນນີ້ລາວກຳລັງເຮັດຫຍັງ? ຜູ້ຊາຍຄົນນີ້ກຳລັງຫຼິ້ນກິລາແມ່ນບໍ່? ຕີແບັດແມ່ນບໍ່? ຕີແບັດ ຕີປິງປອງ ແລະ ໃຫ້ເຮົາຂຽນເປັນປະໂຫຍກວ່າ ຂຽນອອກມາເປັນປະໂຫຍກເນາະ ເຮົາເດົາໃຫ້ອອກມາໃຫ້ເປັນປະໂຫຍກ ຄືຕົວຢ່າງຕົວນີ້ເພິ່ນຂຽນວ່າ he's ຫຼືວ່າ he is ນະເນາະ he's playing table tennis ເນາະ he playing table tennis ລາວ ຫຼືວ່າທ້າວອັນນີ້ລາວກຳລັງຫຼິ້ນກິລາປິງປອງແມ່ນບໍ່ເນາະ. ສ່ວນຮູບທີສາມ ສີ່ ຫ້າ ຫົກ ເຈັດ ຈົນຮອດຮູບທີແປດ ໃຫ້ລອງຂຽນອອກມາເບິ່ງເນາະ ຍົກຕົວຢ່າງວ່າ ຮູບທີສາມນີ້ ນາງຜູ້ນີ້ລາວກຳລັງເຮັດຫຍັງ? ນາງເຮົາແທນໃຫ້ she ໂລດເນາະ ລາວກຳລັງເຮັດຫຍັງນີ້? ລາວກຳລັງຂຽນບໍ? ລາວກຳລັງເຮັດຫຍັງເນາະ? ສ່ວນຮູບທີສີ່ນີ້ເດ້ ເວົ້າເຖິງຫຍັງ? ຮູບທີສີ່ນີ້ ລາວກຳລັງເຮັດຫຍັງນີ້? ກຳລັງລອຍນ້ຳບໍ? ນີ້ເດ້ ຫ້າເດ້ ຫົກເດ້ ເຈັດເດ້ ແລ້ວກະແປດເດ້ເນາະ. ທຸກໆຮູບ ທຸກໆກິດຈະກຳທີ່ເພິ່ນໃຫ້ມານີ້ລະແມ່ນເປັນກິດຈະກຳ ສິ່ງທີ່ວ່າເຂົາກຳລັງເຮັດ ກຳລັງທຳ ກຳລັງເຄື່ອນໄຫວຢູ່. ຍົກຕົວຢ່າງວ່າ ຊູມາລີນີ້ກຳລັງໄປໂຮງຮຽນນີ້ເນາະ ເຮົາກໍຂຽນວ່າ ຊູມາລີ walking to school ລາວກຳລັງໄປໂຮງຮຽນ. ທ້າວອັນນີ້ລາວກຳລັງຕີປິງປອງ ເຮົາກໍຂຽນວ່າ he is playing ໂດຍໃສ່ ing ຢູ່ໃນ verb ທຸກຕົວຢູ່ໃນຂໍ້ຕໍ່ໄປນີ້ເນາະ. ນີ້ ຂໍ້ທີສາມກະ ລາວເຮັດຫຍັງນີ້? ລາວກຳລັງຂຽນໜັງສືບໍ? ເຮົາກໍເຮັດ ຂຽນ ພາສາອັງກິດນີ້ວ່າ write ແມ່ນບໍ່? write write ຕົວນີ້ ນີ້ write ເຮົາກໍເອົາ ing ເຂົ້າໄປ ຕື່ມ ing ເຂົ້າໄປ ຈະເປັນ writing ຈະເປັນ she is writing she is writing homework ແລ້ວກະ ສີ່ ຫ້າ ຫົກ ເຈັດ ແປດ ກະລອງເຮັດເບິ່ງເນາະ ຂຽນອອກມາກ່ອນ ຄັນບໍ່ແນ່ໃຈກະຂຽນອອກມາເປັນພາສາລາວກ່ອນເນາະ ແຕ່ລະຂໍ້ຂຽນອອກມາເປັນພາສາລາວ ຫຼັງຈາກນັ້ນກະພ້ອມກັນແປ ເຮັດໃຫ້ເປັນພາສາອັງກິດ. ທຸກໆຂໍ້ຕ້ອງມີ ing ເນາະ ຢູ່ໃນ verb ຕົວນັ້ນເນາະ. ນີ້ ສັງເກດເບິ່ງຕົວນີ້ ສັງເກດເບິ່ງຂໍ້ທີຫ້ານີ້ ຍົກຕົວຢ່າງວ່າ reading ກຳລັງອ່ານ ເນາະ eating ກຳລັງກິນ sleeping ກຳລັງນອນເນາະ. ທຸກໆ verb ຢູ່ໃນນີ້ ເຮົາຈະຕື່ມ ing ເຂົ້າໄປເນາະ ແລະ ລອງຂຽນອອກມາເບິ່ງແນວໃດ ແລ້ວອາຈານຊິກວດເບິ່ງພາຍຫຼັງບັດອາຈານໄປເນາະ ສຳລັບຂໍ້ທີສີ່. ບາດນີ້ບົດຮຽນຂໍ້ຕໍ່ໄປເນາະ ຂໍ້ທີສີ່ນີ້ແມ່ນ ຄືອາຈານໃຫ້ສັງເກດເບິ່ງຮູບ ແລ້ວກໍຂຽນອອກມາເປັນປະໂຫຍກເນາະ. ເອົາທຸກຂໍ້ເລີຍ ເອົາທຸກຮູບເລີຍ ເລີ່ມແຕ່ຮູບທີໜຶ່ງຮອດຮູບທີແປດ. ບາດນີ້ຂໍ້ທີຫ້າ ຂໍ້ທີຫົກ ຂໍ້ຫ້າກະຈົດໝົດ ຂໍ້ຫົກກະຈົດໝົດ ຂໍ້ແປດກະຈົດໝົດ ຂໍ້ເກົ້າກະຈົດໝົດ ແລ້ວກະຂໍ້ 10 ກະໃຫ້ຈົດເອົາໝົດເນາະ. ນີ້ ຫຼັງຈາກເຮົາເຮັດຂໍ້ສີ່ແລ້ວ ຂໍ້ຕໍ່ໄປນີ້ກະເປັນຂໍ້ຫ້າ ຂໍ້ຫ້ານີ້ເປັນ look and say look and say ໂຕນີ້ກະເບິ່ງແລ້ວກະຂຽນ. ທີ່ຈິງອາຈານຈະພາລຽວເນາະ ລຽວເອົາແຕ່ລະຄຳສັບ ແຕ່ວ່າອາຈານບໍ່ຢູ່ ແລະ ໃຫ້ແຕ່ລະຄົນຂຽນເອົາກ່ອນເນາະ. ຂຽນຕົວຢ່າງວ່າ reading eating sleeping ທຸກຄຳນີ້ຂຽນອອກມາ ແລ້ວກະຖ້າວ່າແປ ໃຫ້ແປອອກມາເປັນພາສາອັງກິດເນາະ. ຍົກຕົວຢ່າງວ່າ reading ແປວ່າຫຍັງ eating ແປວ່າຫຍັງ sleeping ແປວ່າຫຍັງ ທຸກໂຕຢູ່ໃນນີ້ ລອງແປອອກມາເປັນພາສາອັງກິດເບິ່ງເນາະ. ບາດນີ້ຂໍ້ທີຫົກ ຂໍ້ທີຫົກນີ້ເປັນ grammar notes ເນາະ ເປັນໄວຍາກອນໂຕນີ້ ໄວຍາກອນຢູ່ໃນຕາຕະລາງໂຕນີ້ ມັນຈະເວົ້າເຖິງ present continuous ກັບ present simple ເພິ່ນສົມທຽບໃຫ້ເບິ່ງລະຫວ່າງ present continuous ກັບ present simple ເນາະ. ອັນນີ້ກະໃຫ້ແຕ່ລະຄົນຈົດເອົາໝົດເລີຍ ຕາຕະລາງໂຕນີ້ເນາະ. ໃນຕາຕະລາງໂຕນີ້ຫັ້ນ ກ່າຍເອົາເລີຍ ໃສ່ປຶ້ມໄວ້ ໄປຫ້ອງອາຈານຈະອະທິບາຍໃຫ້ໂຕນີ້ເນາະ ຈະພາເຮັດ ຈະອະທິບາຍ. ນີ້ ຍົກຕົວຢ່າງວ່າ walking ນີ້ ໂຕທີ່ເຮົາເວົ້າຢູ່ໃນຂໍ້ທີສີ່ຫັ້ນແຫຼະເນາະ ໂຕນີ້ຈົດເອົາໝົດເລີຍເດີ. ບາດນີ້ສ່ວນຂໍ້ທີເຈັດນີ້ປະ ບໍ່ເອົາເນາະ ໄປຂໍ້ທີແປດ ຂໍ້ທີແປດນີ້ເປັນບົດເລື່ອງ ເປັນ read and answer ເນາະ. ໂຕນີ້ຈະໃຫ້ ທີ່ຈິງອາຈານຈະ ຖ້າວ່າອາຈານສອນ ອາຈານຈະອ່ານບົດເລື່ອງກ່ຽວກັບ A Rainy Saturday ໃຫ້ຟັງເນາະ. ນີ້ ຮູບນີ້ບໍ່ຕ້ອງແຕ້ມເອົາເດີ ຈົດເອົາຫົວຂໍ້ ຂໍ້ທີແປດ ແລ້ວກໍມາຈົດເອົາບົດເລື່ອງ ຫົວເລື່ອງມັນ ຫົວເລື່ອງໂຕນີ້ເນາະ. ຫຼັງຈາກນັ້ນກໍໄປຈົດເອົາເນື້ອໃນມັນເນາະ ເນື້ອໃນມັນເລີ່ມແຕ່ພີ້ລະ ເນື້ອໃນມັນ ຈົດເອົາມາເລີຍເນື້ອໃນນີ້ເນາະ ເນື້ອໃນຢູ່ໃນບົດເລື່ອງຂໍ້ທີແປດນີ້ ໃຫ້ແຕ່ລະຄົນຈົດເອົາມາເລີຍ. ອາຈານໄປແລ້ວອາຈານຈະພາອ່ານ ຫຼືຜູ້ໃດອ່ານໄດ້ກະໃຫ້ພາກັນອ່ານ ແລ້ວກະແປເປັນພາສາລາວອອກມາເນາະ. ລອງໃຊ້ໂທລະສັບ Google Translate ລອງແປເບິ່ງວ່າມັນເວົ້າກ່ຽວກັບຫຍັງເລື່ອງນີ້ເນາະ. ຫຼັງຈາກຈົດບົດເລື່ອງແລ້ວ ແລ້ວມາຂຽນເອົາຄຳຖາມເນາະ ຕົວ question ນີ້ question ນີ້ມັນຈະມີຮອດຂໍ້ທີຫ້າເນາະ one two three four five ຕົວນີ້ກໍຂຽນທຸກຂໍ້ເລີຍ ແລ້ວກໍແປວ່າມັນແປວ່າຫຍັງ. ຍົກຕົວຢ່າງຂໍ້ທີໜຶ່ງເນາະ It is raining outside ມັນແປວ່າຫຍັງ? ແລ້ວກໍລອງຫາຄຳຕອບຢູ່ໃນບົດເລື່ອງນີ້ເບິ່ງເນາະ. ຫາຄຳຕອບທີ່ມີຢູ່ໃນບົດເລື່ອງ ທຸກໆຄຳຖາມທີ່ມີຢູ່ໃນນີ້ ແຕ່ຂໍ້ທີໜຶ່ງຮອດຂໍ້ທີຫ້າ ມັນຈະມີຄຳຕອບຢູ່ໃນບົດເລື່ອງນີ້ໝົດເນາະ. ໄປລອງຫາເບິ່ງສຳລັບຂໍ້ທີແປດ. ຂໍ້ຕໍ່ໄປບາດນີ້ ຂໍ້ທີເກົ້າ ຂໍ້ທີເກົ້າແມ່ນ read and complete ເນາະ ໂຕນີ້ຈະໃຫ້ຕື່ມ ບໍ່ກິນເຂົ້າອີກບໍ່? ອີ່ມແລ້ວຄັນ ໃຫ້ຕື່ມຄຳສັບອັນໂຕນີ້ໃສ່ເນາະ ຄຳສັບຢູ່ໃນບັອກນີ້ ໂຕນີ້ກໍຈົດເອົາມາເລີຍ ຂໍ້ທີເກົ້ານີ້ ຈົດເອົາມາເລີຍເນາະ ຢູ່ໃນບັອກກໍຈົດເອົາ ແລ້ວກໍຈົ່ງວ່າງໄວ້ ລອງຕື່ມເບິ່ງ ຖ້າວ່າຕື່ມບໍ່ໄດ້ ອາຈານໄປ ອາຈານຈະອະທິບາຍໃຫ້ຟັງ ໂຕນີ້ເນາະ ແຕ່ຂໍ້ທີໜຶ່ງຮອດຂໍ້ທີ 10 ຢູ່ໃນ exercise ຂໍ້ທີເກົ້ານີ້ເນາະ ເຮັດແບບເຂົາເຈົ້ານີ້ແຫຼະ ຈົດເອົາມາເລີຍ. ຂໍ້ທີ 10 ຂໍ້ທີ 10 ນີ້ກໍຈົດເນາະ choose and complete ຄືກັນ ໂຕນີ້ກໍໃຫ້ເລືອກເອົາຄຳສັບຢູ່ໃນບັອກນີ້ໄປຕື່ມໃສ່ເນາະ ໂດຍອີງໃສ່ອັນ present simple ຫຼືວ່າ present continuous ເນາະ. ໂຕນີ້ຂຽນເອົາກ່ອນເນາະ ໄປຮອດອາຈານຈະພາເຮັດໂຕນີ້ ສຳຄັນເດ້ ໂຕນີ້ອອກສຽງເດີ. ໂອເຄ ເອົາຮອດນີ້ແຫຼະ ເອົາຮອດຂໍ້ທີ 10 ນີ້ເນາະ ຈົດມາຮອດຂໍ້ທີ 10 ນີ້ ສຳລັບອາທິດນີ້.